ມື້ນີ້ໄປຊິງນ້ຳມັນມາອີກແລ້ວພີ່ນ້ອງ. ພໍດີວ່າໄປໃສ່ນ້ຳມັນເຕັມຖັງ ແລ້ວກະກິນນ້ຳເນາະ ເຫຼືອຕຸກໜຶ່ງ ກະເລີຍແບບຂໍໃຫ້ເພິ່ນໃສ່ໃຫ້ເພີ່ມ. ແລ້ວກະມື້ນີ້ກະຊິມາອັບເດດລາຄານ້ຳມັນຢູ່ທາງຝັ່ງລາວ ນະຄອນຫຼວງວຽງຈັນກັນເນາະ. ເຫັນຫຼາຍໆຄົນກະຄອມເມັນມາວ່າເປັນແນວໃດທາງລາວ ນ້ຳມັນລາຄາເຣດເທົ່າໃດແລ້ວເນາະ. ແລ້ວກະເຫັນຫຼາຍໆຄອມເມັນເລີຍເນາະ, ດຽວມື້ນີ້ເຮົາກະຊິມາຕອບກັນ. ແລ້ວດຽວມື້ນີ້ກະຊິມາອັບເດດລາຄານ້ຳມັນສູ່ຟັງກັນເນາະພີ່ນ້ອງ. ອັນນີ້ກະດຽວຊິໄລ່ເປັນເງິນບາດໃຫ້ພ້ອມເນາະ ອີງຕາມເຣດທະນາຄານເດີ. ຄືມື້ນີ້ເນາະ ວັນທີ 19 ແລ້ວພີ່ນ້ອງ, ລາຄານ້ຳມັນລະແມ່ນ 36,900 ກີບ. ຄັນວ່າທຽບເປັນເງິນທາງຝັ່ງໄທເນາະ ເຣດມື້ນີ້ລະແມ່ນ 685 ຖືກ 54 ບາດເນາະພີ່ນ້ອງ ຕໍ່ 1 ລິດເດີ. ອັນນີ້ແມ່ນນ້ຳມັນແອັກຊັນສີແດງໆຫັ້ນນະ. ສ່ວນນ້ຳມັນກາຊວນພີ່ນ້ອງ 37,100 ກີບ ຖືກ 54 ບາດ. ອັນນີ້ນີ້ຖືວ່າເປັນເຣດລາຄານ້ຳມັນໃນນະຄອນຫຼວງວຽງຈັນເນາະ. ສ່ວນແຂວງອື່ນນີ້ຈະແພງຂຶ້ນໄປກວ່ານີ້ອີກໜ້ອຍໜຶ່ງເນາະ, ເພາະວ່າຢູ່ນະຄອນຫຼວງວຽງຈັນເນາະ ກໍຖືວ່າໃກ້ຊາຍແດນແດ່ ແລ້ວກະເປັນບ່ອນທີ່ຈຸດກະຈາຍສິນຄ້າແດ່ເນາະພີ່ນ້ອງເນາະ. ຄືແຂວງອື່ນເນາະ ບໍ່ວ່າຈະເປັນຜົ້ງສາລີ ອັນນີ້ນີ້ກໍຄືເໜືອສຸດເນາະ ແລ້ວກະຫ່າງໄກແດ່ເນາະ ແລ້ວກະຍາກຕໍ່ການຂົນສົ່ງ. ລາຄານ້ຳມັນຢູ່ຜົ້ງສາລີນີ້ກະຈະແພງກວ່າວຽງຈັນແດ່ຈັກໜ່ອຍ ກະ 37,890 ກີບ. ຄັນທຽບເປັນເງິນທາງຝັ່ງໄທກະຖືກລິດລະ 55 ບາດ 31 ສະຕາງເນາະ ປະມານນີ້ເລີຍເນາະ. ສ່ວນກາຊວນລະແມ່ນ 38,090 ກີບ ເປັນເງິນທາງຝັ່ງໄທກະຖືກ 55 ບາດ 60 ສະຕາງກັນເລີຍເນາະ. ສ່ວນສະຫວັນ ປາກເຊ ກະບໍ່ລື່ນຈາກນະຄອນຫຼວງວຽງຈັນຫຼາຍປານໃດເນາະ ກະຈະຢູ່ທີ່ປະມານ 36,930 ກີບເນາະ. ສະຫວັນ ປາກເຊ ກະ 36,960 ກີບ ກະຈະແພງມາຈາກນະຄອນຫຼວງວຽງຈັນປະມານ 30 ກີບ 60 ກີບເນາະ ເພາະວ່າເປັນເຂດທີ່ໃກ້ພົມແດນແດ່ພີ່ນ້ອງເນາະ. ການຂົນສົ່ງກະຈະສະດວກກວ່າ ແລະກະຈະຖືກກວ່າ ຕົ້ນທຶນອາດຈະບໍ່ສູງກວ່າຄືເຂດອື່ນໆເນາະ. ອັນນີ້ກະມາອັບເດດສູ່ຟັງ. ຄັນຊິວ່າໄປແລ້ວ ຄັ້ງທຳອິດເນາະ ມື້ນັ້ນເຫັນລະແມ່ນອັນ ຄົນເລີ່ມຕໍ່ແຖວໃສ່ນ້ຳມັນກັນນະ ວັນທີ 2 ເດືອນ 3 ບໍ ມື້ນັ້ນນ້ອງໄປຖ່າຍ ບໍ່ຮູ້ໃຜຈື່ບໍ. ຕອນນັ້ນຫັ້ນ ນ້ຳມັນຫັ້ນລິດລະ ແອັກຊັນເນາະ ລິດລະ 22,370 ກີບ ຖືກລິດລະ 32 ບາດ. ອັນນີ້ແມ່ນຂອງວັນທີ 2 ເດືອນ 3 ເນາະ ຖືກລິດລະ 32 ບາດ. ສ່ວນກາຊວນຫັ້ນລະແມ່ນ 19,970 ກີບ ຖືກ 29 ບາດ. ຈາກມື້ນັ້ນເນາະ ວັນທີ 2 ຫາມື້ນີ້ວັນທີ 19 ຫ່າງກັນ 17 ມື້ພີ່ນ້ອງ ຫ່າງກັນ 17 ມື້ນີ້ຖືວ່າມັນກະປັບໂຕຂຶ້ນ ກະຖືວ່າ 10 ປາຍພັນພຸ້ນແຫຼະເນາະ. ຈາກມື້ນັ້ນມີແຕ່ 22,000 ມື້ນີ້ລະແມ່ນ 36,000 ເນາະພີ່ນ້ອງ. ມື້ນີ້ກະມາອັບເດດລາຄານ້ຳມັນສູ່ຟັງເນາະ ແລະນ້ອງໄປເຫັນເພິ່ນຈັດອັນດັບໃນອາຊຽນເນາະ ລາຄານ້ຳມັນເນາະ ອັນດັບໜຶ່ງລະແມ່ນສິງກະໂປ ອັນດັບສອງລະແມ່ນລາວເນາະ ອັນດັບສາມລະແມ່ນກຳປູເຈຍ. ອັນນີ້ກະໄປເຫັນເພິ່ນເອົາລົງເນາະ. ສ່ວນຕອນນີ້ຢູ່ທາງບ້ານນ້ອງນີ້ກະຖືວ່າຄົນກະຍັງຕໍ່ແຖວໄປໃສ່ນ້ຳມັນກັນໜາແໜ້ນຄືເກົ່າເນາະ. ຫຼາຍປ້ຳເພິ່ນກະມີການຈັດສັນໃຫ້ເປັນລະບົບລະບຽບຫຼາຍຂຶ້ນລະໃດ໋ ກະມີການຈັດຄິວຕໍ່ແຖວໃຫ້ເປັນລະບຽບຂຶ້ນເນາະ ແລ້ວກະມີແບ່ງໂຊນໃຫ້. ກະອີ່ຕົນເດ້ ບາງຄົນນ້ຳມັນໝົດກາງທາງຕໍ່ 2 ຊົ່ວໂມງພີ່ນ້ອງ ຮອດຕໍ່ 2 ຊົ່ວໂມງ ບັດຈະຮອດຄິວປຶບ ບາງປ້ຳເນາະ ນ້ຳມັນໝົດກະຕ້ອງໄດ້ໂຈະກ່ອນ ບາງປ້ຳຮອດໂມງປິດ ພະນັກງານເພິ່ນຕ້ອງໄດ້ພັກ ຕ້ອງໄດ້ກິນເຂົ້າ ກະຕ້ອງໄດ້ປິດ. ເພິ່ນກະແບບ ໂອ້ຍ ນ້ຳມັນໝົດເນາະ. ມື້ນັ້ນ ມື້ວານນີ້ຂີ່ລົດກາຍແຄມທາງ ກະເຫັນລົດ ອັນ ລົດລາກນະພີ່ນ້ອງ ລົດສະໄລນະ ແກ່ເອົາລົດໃຫຍ່ນະ ສາມຄັນ ກາຍໜ້າກາຍຕາເລີຍ ຄືຊິແມ່ນໄປໃສ່ນ້ຳມັນ ແລ້ວກະໄປຮັບລູກຢູ່ໂຮງຮຽນພີ່ນ້ອງ. ໂອ້ຍ ນ້ອງຊອກຫາຄລິບເຫັນບໍ່ເນາະ ຄັນເຫັນແລ້ວຊິມາໃຫ້ເບິ່ງ. ເພິ່ນໄປຮັບລູກຢູ່ແຖວອັນ ຢູ່ແຖວໜອງບົວທອງ ເພິ່ນຂີ່ມ້າໄປຮັບລູກພີ່ນ້ອງເອີຍ. ດຽວນີ້ ອັນນີ້ກໍເປັນວິທີເອົາຕົວລອດຂອງແຕ່ລະຄົນເນາະພີ່ນ້ອງເນາະ ຜູ້ໃດສະດວກແບບໃດກະເຮັດແບບຊັ້ນເນາະ. ນ້ອງເອງມີລົດຖີບ ດຽວກໍຊິແປງຂີ່ເນາະ. ແລ້ວກໍທາງບ້ານຂອງທຸກຄົນເດ ທີ່ວ່າເບິ່ງຄລິບນີ້ຢູ່ເນາະ ເບິ່ງຈາກທາງພາກໃດ ແຂວງໃດ ຫຼືວ່າຢູ່ຕ່າງປະເທດ ຢູ່ທາງຝັ່ງໄທ ເບິ່ງຈາກທາງໃດ ນ້ຳມັນລິດເທົ່າໃດ ເອົາມາແຊ ມາຄອມເມັນບອກນ້ອງແດ່ເດີ.